ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ, ມື້ນີ້ກໍພົບກັບຊ່ອງດຳບ່າວລາວເນາະ. ແລ້ວມື້ວານນີ້ເນາະ ໄປຫາໜໍ່ໄມ້ເນາະ ຢູ່ເທິງເນາະ ບໍ່ໄດ້ເນາະ, ເຮົາກໍ ມື້ນີ້ເຮົາກໍຫາໃໝ່ເນາະພີ່ນ້ອງເນາະ, ກໍບໍ່ຍອມແພ້ເນາະ ເປັນ EP 2 ເນາະພີ່ນ້ອງເນາະ. ໄປໃກ້ໆແຄມເນາະ ເທິງແຄມນີ້ ຈັກຊິໄດ້ບໍ່ ບໍ່ໄດ້ ຍັງບໍ່ທັນຮູ້ເນາະພີ່ນ້ອງເນາະ. ໄປເລີຍ ໄປຮັບຊົມອັນຄລິບຍາວເລີຍພີ່ນ້ອງເອີຍ. ເຮົາກໍໄປສອງຄົນເນາະມື້ນີ້ພີ່ນ້ອງເອີຍ. ມີຫວາ? ໂອ້ ມີ ມີພີ່ນ້ອງເອີຍ. ມື້ນີ້ກໍອາດຊິບໍ່ໄດ້ລົ້ມເຫຼວເນາະພີ່ນ້ອງເນາະ, ການຫາໜໍ່ໄມ້ຂອງເຮົາກໍອາດຊິໄດ້ຢູ່. ໂອ້ຍ ໃສ່ ປາໂທ້ພີ່ນ້ອງ ໜໍ່ແຕ່ໜໍ່ບັກໃຫຍ່ ເຫັນບໍ່ພີ່ນ້ອງນີ້ ນີ້ພີ່ນ້ອງເອີຍ ປາ ຄັກໆໆ ພີ່ນ້ອງເອີຍ. ວານນີ້ຫຼຸບເນາະພີ່ນ້ອງເອີຍ, ມື້ນີ້ກະໄດ້ຢູ່ປະມານວ່າສີ່ຫ້າໜໍ່ນີ້ນະພີ່ນ້ອງ. ນີ້ກໍໄປບໍ່ໄກດອກພີ່ນ້ອງ ໃກ້ໆແຄມເຮົານີ້ ຊິຫາແຖວນີ້ແຫຼະ ລອບນີ້ແຫຼະພີ່ນ້ອງ. ຫັ້ນເດ້ ພຸ້ນໆໆເດ້ ຮະ ຕົວນ້ອຍບໍ່ເອົາ ຕົວນ້ອຍບໍ່ເອົາ ຕົວໃຫຍ່ ພີ້ໆໆ ຫັ້ນເດ້ ບໍ່ແມ່ນຫວາ? ມາສອງຢ່າງ. ຕັດ ຕັດ ຕັດລຸ່ມ ເອີ ຕະລຸ່ມ ລຸ່ມ ລຸ່ມ ເອີ ຢູ່ ຢູ່. ອີສັງວ່າກິນຫັ້ນ ບໍ່ແມ່ນໜູຫວາ? ຍັດໃສ່ຖົງ ໄດ້ແລ້ວພີ່ນ້ອງເອີຍ. ຕອນນີ້ເຮົາກະໄດ້ໜໍ່ໄມ້ແລ້ວເນາະພີ່ນ້ອງເນາະ, ເຮົາກະຍັດໃສ່ຖົງເປັນທີ່ຮຽບຮ້ອຍພີ່ນ້ອງເອີຍ. ແລ້ວກໍໄປສອງຄົນພີ່ນ້ອງ, ວານນີ້ໄປສາມຄົນເນາະ, ພາຍເຮືອກະ ໂອ້ ຍາກ. ເອົາເລີຍ ເອົາເລີຍ. ໂອ້ ບັກໃຫຍ່ພີ່ນ້ອງ ໃຫຍ່ອີ່ຫຼີພີ່ນ້ອງເອີຍ. ໂອ້ ຍາວອີກ ບໍ່ມີຫວາ? ມາ ຍັດໃສ່ຖົງ ຍັດໃສ່ຖົງເນາະພີ່ນ້ອງເນາະ. ເດ້ພີ່ນ້ອງ ປູ້ ໃຫຍ່ອີ່ຫຼີໜໍ່ໄມ້ເນາະພີ່ນ້ອງເນາະ, ຍາວ ທັງໃຫຍ່ທັງຍາວພີ່ນ້ອງ. ປະໄວ້ນີ້ກ່ອນກໍໄດ້ເນາະ, ຈັກໜ້ອຍເຮົາກໍເມືອທາງນີ້ຄືເກົ່າ. ໂຈ້ ຢາ ມະກໍ ໂອ້ ແຖວນີ້ນີ້ ໂອ້ ສັດມັນກິນຫຼາຍພີ່ນ້ອງເອີຍ. ເບິ່ງນີ້ ໝາກອັນນີ້ກໍກິນໄດ້ເດ້ພີ່ນ້ອງເດີ. ຕະກີ້ກະເຮົາກໍກິນເດ້ນີ້ນະ, ເຮົາກໍເອົາອັນນີ້ເມືອຕົ້ມໃໝ່ ຕົ້ມໃຫ້ມັນສຸກມາກິນ. ໂອ້ ຄັກ ປ້າ ແມ່ນສັດມາກິນຫຼາຍຫວາແຖວນີ້ຫວາ ພີ່ນ້ອງເອີຍ. ປ້າ ພີ່ນ້ອງ ກະຮອກໄດ້ມາກິນເດ້ພີ່ນ້ອງ. ນີ້ ອັນໝາກອັນນີ້ນະ ເບິ່ງນີ້ພີ່ນ້ອງເອີຍ. ນີ້ກະແມ່ນໝາກອີ່ສັງເຂົາເອີ້ນວ່າ ລາວບໍ່ຮູ້ເນາະ, ແຕ່ວ່າກິນໄດ້ເດ້ພີ່ນ້ອງ ອັນນີ້ນະ. ອ້າ ສັດກິນຫຼາຍເລີຍຊະນີ້ນະ ເປັນໜູບໍ່? ໂອ້ ລຳບາກເລີຍພີ່ນ້ອງເອີຍ. ໄປ ໄປ ກັບໄປ ມື້ນີ້ອາດຊິບໍ່ມີແລ້ວ. ຄັກໆໆ ພີ່ນ້ອງ ມື້ນີ້ກະຫາໜໍ່ໄມ້ກໍໄດ້ຢູ່ພີ່ນ້ອງ ພໍກິນຢູ່ຄາບໜຶ່ງ. ຫຼາຍເຫຼືອນະ ຄວາຍກໍຫຼາຍເນາະແຖວນີ້ນະ ຫອຍຄວາຍ ແລ້ວກະມີທັງສັດນະກິນນະ ຄືພວກໜູນີ້ນະພີ່ນ້ອງ. ມີກັບລະຊິໃສ່ກັບ ບໍ່ໃສ່ກັບນີ້ ກັບໃສ່ໜູນີ້ຖືກຢູ່ ອາດຊິຖືກຢູ່ ກໍບໍ່ແນ່ໃຈ. ນີ້ເດ້ ນີ້ເດ້ ສອງອັນນີ້ຍາວໆນີ້. ໂອ້ ໃຫຍ່ອີ່ຫຼີພີ່ນ້ອງ. ໜໍ່ໄມ້ ແມ່ນລຳບາກເນາະພີ່ນ້ອງເນາະ ເຂົ້າປ່ານີ້ ກວ່າຊິໄດ້ໜໍ່ໄມ້ແມ່ນທຳມະດາ ມັນຕ້ອງໃຊ້ເວລາ. ໂອ້ ນີ້ກົກອັນນີ້ພີ່ນ້ອງເອີຍ ມີສາດຫຼາຍນະ. ວ້າ ພີ່ນ້ອງ ນົກຫຼາຍພີ່ນ້ອງ ແຕ່ວ່າຊິຖ່າຍໃນນີ້ກໍບໍ່ເຫັນເນາະພີ່ນ້ອງເອີຍ ແຕ່ເຮົາກໍເຫັນເນາະ ຖ່າຍໃນໂທລະສັບເນາະ ໃນໂທລະສັບບໍ່ເຫັນເນາະພີ່ນ້ອງ. ມາກນີ້ນະ ຫຼາຍ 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 ຫຼາຍພີ່ນ້ອງ ຫຼາຍ. ເຮົາກໍກັບທາງເກົ່າເນາະ ຊິເອົາໜໍ່ໄມ້ເນາະ ປ່າ ອີກຢ່າງໃນປ່າ ເອົາໄມ້ນີ້ນະ ນີ້ ຍັງມີຫຼາຍບໍ່? ໄດ້ບໍ່ ໄດ້ບໍ່? ໄປ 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 ໄປເອົາຢູ່ພຸ້ນໄປ ເອົາໂຕເຫັນບາງຢ່າງນີ້ນະ ພໍກິນແລ້ວມື້ນີ້ນະ. ໄປ ໄປເອົາໂຕພຸ້ນໄປ ຕໍ່ເຮົາເຫັນບາງຢ່າງ ໂອ້ຍ ໄດ້ຫຼາຍເຕີບເລີຍພີ່ນ້ອງ. ເບິດແລ້ວຕິ ສ່ຳນີ້ນະ. ໂອ້ ກ້ວຍປ່າ ໄອ້ຢາ ນ້ອຍໆນະ. ໂອ້ ຄັກເລີຍເນາະ ເປັນໝ້ຽງພໍດີຄັກ. ໄປເນາະ ບຶດດຽວເນາະພີ່ນ້ອງ ກໍໄດ້ສ່ຳນີ້ເນາະພີ່ນ້ອງ ກໍໄດ້ຢູ່ພີ່ນ້ອງເອີຍ. ໂອ້ ຕຳກັບແຈ່ວປາບຳພີ່ນ້ອງເອີຍ. ໂອ້ ພໍດີຄັກເລີຍ ສາມໜໍ່ນະ ປອກບໍ່ໄດ້ສຸດທ້າຍພຸ້ນ. ອັນນີ້ບ້ານເຈົ້າເອີ້ນໜໍ່ຫຍັງໂຕນີ້ນະ? ບ້ານເຈົ້າເອີ້ນໜໍ່ບໍ່ນີ້ຫວາ? ໜໍ່ໄມ້ຫວາ? ໂອ້ ວ້າ ເຮັດໄວເລີຍພີ່ນ້ອງ ສີມືບໍ່ແມ່ນທຳມະດາເລີຍ. ເບິ່ງເດີ ເດີພີ່ນ້ອງ ບຶດດຽວເຮັດ ຈັບໆໆໆເລີຍ. ນີ້ຄົນມັນເຮັດເປັນແລ້ວນະພີ່ນ້ອງ ເປາະ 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 ບາດດຽວ ແນ່ ເຫັນບໍ່? ແນ່ ລຽບຮ້ອຍຫັ້ນນະ. ວ້າ ດຽວ ລົງໄປຊິໄປຫາຢູ່ພຸ້ນກັບ ໃຫ້ເພິ່ນປອກອັນນີ້ນະ ຫາກ່ອນແຖວນີ້ກ່ອນ. ອໍ ມີຢູ່ເດ້ພີ່ນ້ອງ ນີ້ເດ້ ນີ້ ໄດ້ແລ້ວເດ້ນີ້. ເອົາອັນນີ້ກ່ອນ ເຮົາໄປເບິ່ງເພິ່ນ. ປໍ ເຫັນຢູ່ ເຫັນຢູ່ພີ່ນ້ອງເອີຍ ເຫັນຢູ່ ເຫັນຢູ່ ເຫັນບໍ່ພີ່ນ້ອງ? ໄດ້ຊິຖ່າຍໃຫ້ເບິ່ງພີ່ນ້ອງ ນີ້ ໂອ້ ອັນໃຫຍ່ພີ່ນ້ອງ ໂອ້ ພີ່ນ້ອງ ຄັກໆໆໆ ພີ່ນ້ອງ ໂອ້ ຕາຍໆໆໆ ພີ່ນ້ອງ. ປ້າ ພີ່ນ້ອງ ປ້າ ນີ້ພີ່ນ້ອງ ນີ້ ຊິເອົາໂຕງ່າຍກ່ອນ ເອົາໂຕງ່າຍ ໂຕຍາກນີ້ເອົາທາງຫຼັງພີ່ນ້ອງ. ວ້າ ຫຼາຍພີ່ນ້ອງ ໂຕນີ້ຍັງນ້ອຍເນາະພີ່ນ້ອງເນາະ. ອັນນີ້ກະແຊບຢູ່ພີ່ນ້ອງ ເລັກນ້ອຍບໍ່ແຊບເນາະ ແຕ່ເຮົາກໍຊິບໍ່ເອົາໂຕໃຫຍ່ ມັນປະຢັດໄວ້ກ່ອນບໍ່ໄດ້. ໝົດຫຼາຍພີ່ນ້ອງເອີຍ ໂອ້ຍ ນີ້ພີ່ນ້ອງ. ກໍພີ່ນ້ອງ. ໂອ້ ໂອ້ ເສຍດາຍເດ້ພີ່ນ້ອງເອີຍ ເສຍດາຍເດ້. ເອົາຕົວນີ້ກໍພໍແລ້ວພີ່ນ້ອງເອີຍ ເອົາເທົ່ານັ້ນກໍພີ່ນ້ອງ ພໍແລ້ວ. ຢຽບເລີຍ ຢຽບເອົາ ຢຽບເອົາເລີຍພີ່ນ້ອງ. ນີ້ກໍໄດ້ຫຼາຍ ສີ່ຫ້າໜໍ່ເລີຍເດີພີ່ນ້ອງ ບໍ່ໄດ້ເອົາໃສ່ໃກ້ໆ. ອັນໃຜຈະກິນໜໍ່ໄມ້ເດີ ກໍຊິຝາກໃຫ້ເດີ. ໂອ້ ກິນກັບແຈ່ວປາບຳນີ້ຄັກເລີຍພີ່ນ້ອງ. ເຮົາກະມີແຈ່ວປາບຳແລ້ວພີ່ນ້ອງ. ນີ້ກໍສອງໜໍ່ ສຳລັບຄລິບນີ້ກະບໍ່ມີຫຍັງມາກມາຍເນາະພີ່ນ້ອງເນາະ. ເຮົາກະຊິຈົບພຽງເທົ່ານີ້ເນາະ. ໜໍ່ໄມ້ເຮົາກະໄດ້ຫຼາຍແລ້ວພີ່ນ້ອງ ຖືວ່າບໍ່ຫຼຸບເນາະມື້ນີ້ ເພິ່ນກຳລັງປອກຢູ່ພີ່ນ້ອງ. ແຕ່ມັກບໍ່ມັກກະຢ່າລືມກົດໄລກົດແຊໄດ້ເດີ ຖ້າຢາກເບິ່ງຄລິບອັນນັ້ນ ຄລິບຕໍ່ໄປເນາະ. ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃນຄລິບຕໍ່ໄປຂອງເຮົາເນາະພີ່ນ້ອງເນາະ. ເພາະວ່າເຮົາກະບໍ່ໄດ້ລົງຄລິບດົນແລ້ວເນາະພີ່ນ້ອງເນາະ. ອັນນີ້ເຮົາກະມີເວລາລົງຄລິບ ເຮົາກະຖ່າຍຄລິບໄປເລື້ອຍໆ ແຕ່ກະຢ່າລືມໄປຕິດຕາມເດີ ຄລິບເກົ່າເຮົາເດີ ເບິ່ງຄລິບເກົ່າເຮົາກ່ອນກະໄດ້ພີ່ນ້ອງເອີຍ. ຊ່ອງຢູທູບ ອ້າຍດຳບ່າວລາວພີ່ນ້ອງ ແລ້ວກະເຟສບຸກ ເຟສບຸກກະອ້າຍດຳບ່າວລາວຄືກັນເນາະພີ່ນ້ອງ ເປັນພາສາໄທເດີພີ່ນ້ອງເດີ. ຢ່າລືມກົດໄລກົດແຊເພື່ອເປັນກຳລັງໃຈ ຊັບສະໄຄຣບ໌ ກົດຕິດຕາມນຳ.